ມີແຕ່ວ່າລໍລຸ້ນເດີ ມື້ແລງເດີ. ໂດຍ. ຈັກຊິກ່ອງນ້ອຍກ່ອງໃຫຍ່ສ່ຳໃດ ຈະວ່າສ່ຳກະຕຸກນ້ຳນີ້ ຈັກເນາະ. ມາຮອດແລ້ວກະມາພີ້ເລີຍເດີລຸງ. ຮະ? ເອົ້າ ຖ້າວ່າໃຫ້ຂ້ອຍໄປຫາປາຢູ່. ຊອດປາມາກະຕຸກນ້ຳ. ສ່ຳກະຕຸກນ້ຳເລີຍ. ຂ້ອຍບໍ່ຮູ້ວ່າສ່ຳໃດ ຂ້ອຍຍັງບໍ່ຮູ້ ຂ້ອຍຍັງບໍ່ເຫັນຂອງຢູ່ເລີຍ. ກໍບໍ່ຮູ້ນະ. ບໍ່ເຫັນຄືກັນ. ວ່າຊິໄປຫາປາ ວ່າຊິໄປກິນປາ. ລຸງ ໄປໃສ? ເຮືອນອັນວ່າອັນນີ້ ເຮືອນອັນວ່ານ້ອງນ້ຳ. ລຸງ ສົມມຸດວ່າຄັນໄດ້ເງິນ ມື້ອື່ນເຊົ້າເຮົາຊິແລ່ນໄປຊື້ເຂົ້າເລີຍ. ໂອ້ ຄັນໄດ້ເງິນນີ້ ມື້ອື່ນເຊົ້າໄປຊື້ເຂົ້າເລີຍບໍ? ຢາກຂອບເປີດ ໃຫ້ຜົວໄປຊື້ເຂົ້າກ່ອນ ຜົວຍັງເມືອສະຫວັນ. ເວລາເປີດອັດເລປະ. ຢາກໄດ້ເຂົ້າເນາະ. ມາໃຫ້ໄວ້ໃຫ້ລູກກິນເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຕາມນັ້ນແຫຼະ. ຄັນວ່ານັ້ນກໍມີແຕ່ວ່າ ຄັນມາແຕ່ເວັນນີ້ ລຸງຊິເອົາມາມອບໃຫ້ເດີ. ໂດຍ. ມາບອກກ່ອນ ຈັກຊິໄດ້ເທົ່າໃດ ຈັກຊິແມ່ນຫຍັງ ຕົວນີ້ກໍໄດ້ ຕ້ອງມາລໍລຸ້ນເບິ່ງກັນອີກເທື່ອໜຶ່ງນະ. ບັດເປີດມາ ເປັນກ້ອງເລີຍບໍ່ລຸງ? ນັດຟັນ ກໍຊະລຸງ ລຸງ ຖືກຕັງຈິງ ຖືກນັດຟັນແກ້ວຕັງຈິງ. ອ້າວ ຜູ້ໃຫຍ່ໃຈດີເພິ່ນສົ່ງມາເປັນກ້ອງ ຫຼືວ່າໂອນ? ໂອ້ຍ ສະບາຍດີ. ສະບາຍດີເລີຍ. ສະບາຍດີ ສະບາຍດີເດີ. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ. ເອົາ ສະບາຍດີເດີນາງເດີ ສະບາຍດີເດີ. ອັນວ່າແມ່ຕິງຈິງ ປີໃໝ່ນີ້ວາງແຜນວ່າຊິພາລູກໄປຫຼິ້ນໃສປີໃໝ່ນີ້? ບໍ່ໄດ້ຫຼິ້ນໃສ. ໄປຫວຽດໄປຫຍັງບໍ່ໄດ້ໄປບໍ່? ບໍ່ ໄປຫຼິ້ນນ້ຳຫຼິ້ນໃນ ໄປຫຼິ້ນໃສ? ບໍ່ເຄີຍ. ເຊໂປນເຮັດຫຍັງບໍ່ໄດ້ເຄີຍໄປບໍ່? ບໍ່. ໄປ. ແຕ່ກີ້ເຄີຍໄປບໍ່ລູກຫຼິ້ນນ້ຳ? ຫຼ້າເຄີຍໄປຫຼິ້ນໃສລະ? ເຄີຍແຕ່ໄປຫົດພະ. ຫົດພະ. ໂດຍ. ໄປຫຼິ້ນນ້ຳຢູ່ເຊບັ້ງຫຽງເຄີຍໄປບໍ່? ບໍ່ ໄປແຕ່ພະຢູ່ວັດສະແດນ ກະມັນດົງ ແລ້ວກະກັບຄືນ. ຄືບໍ່ໄປຫຼິ້ນຢູ່ເຊໂປນຈັ່ງຊີ້ ບໍ່ເຄີຍໄປບໍ່? ບໍ່ເຄີຍ ບໍ່ມີເງິນ. ບໍ່ມີເງິນ. ໂດຍ. ປີນີ້ພໍມີຢູ່ ບໍ່ໄດ້ໄປບໍ່? ປີນີ້ໄປຢູ່ບໍ່? ກໍຄືເກົ່າ ບໍ່ມີ. ບໍ່ມີຄືເກົ່າບໍ່? ໂດຍ. ແມ່ນບໍ່ເຮີ້ຍ ບໍ່ມີຕິ? ເງິນທີ່ຜູ້ໃຫຍ່ໃຈດີແບບວ່າເຂົາເອົາໃຫ້ແລະ ເອົາໄວ້ຍາມເຈັບໄຂ້ເດ້ ຄັນເວລາເຮົາຊື້ໝົດ ໄປທ່ຽວຫຍັງໝົດກະໝົດ ເວລາເຈັບໄຂ້ກະບໍ່ມີ ຊິເອົາຫຍັງ ຊື້ຢາ ຊື້ຢອກ ຊື້ຢາ. ຂຸດຮາກໄມ້ມາຕົ້ມກິນ. ກິນກໍບໍ່ຮູ້ອີກຮາກໄມ້. ໂດຍ ບໍ່ໄດ້ມີແຜນວ່າຊິໄປທ່ຽວໃສເລີຍບໍ່? ແຕ່ເອົາກັບພໍ່ຕົວຈິງບໍ່ເຄີຍໄປທ່ຽວຢູ່ໃສ. ແຕ່ເອົາກັບພໍ່ຕົວຈິງນີ້ໄດ໋. ໂດຍ. ແຕ່ເອົາກັບອ້າຍນ້ອຍນີ້ບໍ່ເຄີຍໄປທ່ຽວໃສເລີຍ. ບໍ່. ປ້າ ລູກຈົນສີ່ຄົນນີ້ນະ. ໂດຍ. ບໍ່ເຄີຍໄປໃສ. ບໍ່. ເອົາ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນ ອັນວ່າເອົາເງິນມາໃຫ້ ຂອງຂວັນປີໃໝ່. ໂດຍ. ເຈົ້າຊິພາລູກໄປທ່ຽວໃສ? ບໍ່ໄປທ່ຽວ. ບໍ່ໄປທ່ຽວໃສເລີຍ. ໂດຍ. ຫຍັບມາອີກໜ້ອຍໜຶ່ງ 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 ຫຼ້າ ຫຍັບມາອີກໜ້ອຍໜຶ່ງລູກຫຼ້າ. ແຕ່ກີ້ຫຍັບມາອີກນະ. ເອົາລະວອນ ເອົາກ້ອງມາຫຍັບມາອີກນະລູກ ດຽວມັນຮ້ອນແດດ ດຽວມັນວ່າຊິອັນອອກຂອງລຸງ. ໂອເຄ ໂອເຄ ນັ້ນແຫຼະ ໄດ້ແຫຼະ ໄດ້ແຫຼະ ໄດ້ແຫຼະເນາະ ໄດ້ບໍ່ລູກ? ຄັກຢູ່ເນາະ ໂອເຄເນາະ. ຄັນສົມມຸດເພິ່ນເອົາເງິນມາໃຫ້ນີ້ ຊິເຮັດຫຍັງ? ຖາມແມ່ດີ ຊິເຮັດ ຊິຊື້ເພີ່ມດິນຈີ່ ຊື້ເຂົ້າ ເພີ່ມດິນຈີ່ ຊິຊື້ເຂົ້າຫັ້ນລະ ເຂົ້າໝົດລະ ເຂົ້າເບິດລະ. ໂດຍ. ເບິດຄັກເບິດແນ່ເລີຍເຂົ້າ ເບິດຄັກແລ້ວ ຍັງເຫຼືອແຕ່ກະລຸມລະ ເຫຼືອແຕ່ກະລຸມລະ. ໂດຍ. ເຕະຖິ້ມຊະເປັນຫຍັງກະລຸມລະ? ວານຊືນນີ້ຢືມເຂົ້າຊາວລາ ຢືມເຂົ້າຊາວລາ. ໂດຍ ສອງຖ້ວຍ ສອງຖ້ວຍ. ໂດຍ. ເບິດອີ່ຫຼີເນາະ ເບິດອີ່ຫຼີເນາະ ບໍ່ເຊື່ອລົງໄປເບິ່ງຢູ່ນະໂຄ. ເຊື່ອຢູ່ດອກ ເວົ້າປານນີ້ກໍຊິບໍ່ເຊື່ອ ເວົ້າໄດ້ກໍໃຫຍ່ຊິຕົວະກັນ. ຂ້ອຍຍັງບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນເລີຍ. ບໍ່ຢາກ ໃຜຊິ ຂ້ອຍຖາມເຈົ້າບໍ່? ອ້າວ ຂ້ອຍບໍ່ໄດ້ຢາກ ແຕ່ວ່າຂ້ອຍຫິວ. ຂ້ອຍຖາມເຈົ້າບໍ່? ຂ້ອຍຖາມເຈົ້າບໍ່ວ່າເຈົ້າຈະໄດ້ກິນເຂົ້າບໍ່? ຖາມ ບໍ່ກິນ. ເວົ້າຫຍອກຫຼານເດີພີ່ນ້ອງເດີ. ຍັງບໍ່ທັນໄດ້ກິນເຂົ້າ. ເປັນຫຍັງຫຼານຄືບໍ່ກິນເອົາ? ບໍ່ມີຫຍັງ ບໍ່ມີແນວກິນນະ. ໂອ້ຍ ເອີ ເບິ່ງໄດ້ຈິງນະ ອຸ່ນເຂົ້າເຢັນ ຂ້ອຍບໍ່ໄດ້ກິນເລີຍເອົານະ. ອຸ່ນເຂົ້າເຢັນ ເຫຼືອຢືມເຂົ້າອາລາສອງຖ້ວຍ. ເອົ້າ ໄອ້ນ້ອຍໄປຂາຍໄກ່ ລາວບໍ່ໄດ້ຊື້ມາບໍ່ຊະເຂົ້າ? ລາວບໍ່ໄດ້ຊື້ ລາວລືມ. ລືມ. ມື້ແລງນີ້ລາວວ່າຊິຊື້ 2 ໂລ. ຊື້ 2 ໂລກໍຄືນຊາວຫຼ້າກໍເບິດແລ້ວ ຊື້ 2 ໂລ. ບໍ່ ບໍ່ພາສົ່ງລາວ. ບໍ່ພາສົ່ງ. ໂດຍ. ຄັນໄດ້ເງິນມານີ້ບໍ່ໄດ້ຄິດຈະໄປທ່ຽວ ພາລູກໄປຫັ້ນໄປນີ້ເລີຍເນາະ. ໂດຍ. ຢາກໄດ້ເຂົ້າ. ໂດຍ. ຊິຊື້ຈັກສອບ ສົມມຸດວ່າເພິ່ນເອົາເງິນໃຫ້? ຊື້ສອບໜຶ່ງກ່ອນ. ຊື້ຫຍັງໜ້ອຍແທ້ ສອບດຽວ? ອ້າວ ຢ້ານມັນບໍ່ພໍເດ້. ຢ້ານເງິນບໍ່ພໍ. ໂດຍ. ຖ້າລຸ້ນເບິ່ງເດີ ມື້ແລງເດີ. ອ່ານໜັງສືເປັນບໍ່? ບໍ່ເປັນ. ອ່ານໜັງສືບໍ່ເປັນ. ະສົມ ໃຫ້ລູກນີ້ໄດ້ອ່ານເນາະ. ວອນເກັ່ງເປັນ. ເອົາ ອ້າຍນ້ອຍເປັນບໍ່? ເປັນ. ລາວໄປໃສນ້ອຍຊະດຽວນີ້? ຂາຍໄກ່. ຂາຍໄກ່. ຈັກໂມງລາວມາ? 5 ໂມງບັດນັ້ນນະ. ວານນີ້ລາວໄປຂາຍ ໄດ້ຂາຍແຕ່ໂຕດຽວໜຶ່ງ. ຂາຍໂຕດຽວ. ໂດຍ. ພໍດີວ່າທາງອ້າຍໃຫຍ່ໃຈດີເພິ່ນ ພີ່ນ້ອງເອີຍ ເພິ່ນນັ້ນວ່າຊິມີຂອງຂວັນໃຫ້ທາງຄອບຄົວອ້າຍນ້ອຍ. ໂດຍ. ກ່ອນປີໃໝ່ວ່າຊັ້ນວ່າ ກ່ອນປີໃໝ່ ແຕ່ລຸງຍັງບໍ່ຮູ້ວ່າມັນເທົ່າໃດ ເພິ່ນຝາກມາແຕ່ຕ່າງປະເທດນະເພິ່ນເນາະ. ຖ້າເບິ່ງນຳກັນວ່າມັນແມ່ນຫຍັງ. ຖ້າລຸ້ນເບິ່ງ. ຂ້ອຍບໍ່ດີໃຈດອກ ຍັງບໍ່ໄດ້. ຮະ? ຂ້ອຍບໍ່ດີໃຈດອກ ຍັງບໍ່ໄດ້ ຫຼານບໍ່ດີໃຈດອກ. ຄັນລຸງເວົ້ານະບໍ່ເຄີຍຕົວະລູກຫຼະ. ຄັນລຸງເວົ້າຕົວະຢູ່ບໍ່? ເຄີຍຕົວະບໍ່? ບໍ່ເຄີຍຕົວະ ແຕ່ວ່າຢ້ານຫຼານດີໃຈກ່ອນລະ ມານີ້ລະມັນບໍ່ໄດ້ນະ. ເອົ້າ ປາກຫຼານນີ້ມັນເປັນກຳແທ້ເດ້. ຄັນວ່າມັນດີໃຈກ່ອນນະ ມັນບໍ່ໄດ້ຊ້ຳ. ປາກຫຼານນະເປັນກຳວ່າຊັ້ນວ່າ ພີ່ນ້ອງເອີຍ ເປັນກຳ ໝາຍຄວາມວ່າຫຍັງ ບໍ່ເຂົ້າໃຈ. ມັນຄືຫຍັງລະ? ແປໃຫ້ຟັງແດ່ລະ ແປໃຫ້ຟັງຢູ່. ປາກເປັນກຳນີ້ຄືຫຍັງນະ? ຄັນເວົ້າກ່ອນນັ້ນຄືຊິບໍ່ມີລະເວົ້າ. ເອົາ ເວົ້າກ່ອນນະມັນບໍ່ໄດ້. ໂດຍ. ລາວຄິດວ່າແບບອາຈານລາວມາຖາມລາຄາຫວຽດ ອັນລາວດີໃຈໝົດແຮງ. ບັດນີ້ລະບໍ່ຍິນຂ່າວໆຫຍັງເລີຍ. ງຽບເລີຍເນາະ. ໂດຍ ລາວຄິດແນວນັ້ນ. ໂອ້ ແທ້ມື້ວານນີ້ເຂົາບອກວ່າ ທີ່ຈິງລຸງວ່າຊິພາ ລຸງວ່າມີຂອງຂວັນ ຈັກຂອງຂວັນຫຍັງ. ເອີຍ ແມ່ເອີຍ ຢ່າຟ້າວດີໃຈເຖີດ ເພິ່ນວ່າ. ດີໃຈຈັ່ງໃດຊິບໍ່ໄດ້. ອ້າຍເນາະ ຜູ້ໃຫຍ່ກະເວົ້າຄັກເວົ້າແດ່ ມາຖາມເອີ້ນອັນວົງເງິນຫວຽດມາເຊັກລາຄົງລາຄາ. ໂດຍ. ແລ້ວວ່າມິດສະໝ້ອຍ ວ່າຊັ້ນວ່າ ເນາະ ຫຼືວ່າເພິ່ນຍັງຕິດທຸລະທຸລັງຢູ່ບໍ່ຈັກ ບາງເທື່ອເພິ່ນອາດຊິຕິດວຽກຕິດງານຢູ່ ມັນໃກ້ປີມົງປີໃໝ່ເນາະ ຊ່ວງນີ້ກໍໄດ້. ມີແຕ່ວ່າຖ້າເບິ່ງນຳກັນເນາະພີ່ນ້ອງເນາະ ຜູ້ໃຫຍ່ທັງອາຈານລາວເຮົາ ເພິ່ນໃຫ້ທັງອາຈານລາວມາຖາມເລື່ອງເຮືອນເລື່ອງຊານ ອັນພໍ່ນ້ອງແຕງກິງ. ແມ່ນຫຍັງລູກຫຼ້ານະ ໄຫ້ບໍ່ນະ? ບໍ່ນະ ຂ້ອຍຫຼິ້ນ. ໂອ້ ນຶກວ່າໄຫ້ນະ. ພໍດີວ່າອາຈານເພິ່ນໃຫ້ຫວຽດມາຄຳນວນເບິ່ງມື້ນັ້ນວ່າຕົກຢູ່ປະມານ 100 ປາຍລ້ານວ່າຊັ້ນວ່າເນາະ. ສອງສາມ ໜຶ່ງສອງ 125 125 ລ້ານວ່າຊັ້ນວ່າ. ແຕ່ວ່າທັງນີ້ທັງນັ້ນກະເພິ່ນກະຍັງງຽບໄປຢູ່ພີ່ນ້ອງເອີຍ. ແຕ່ວ່າທັງລຸງນີ້ຊິເປັນມື້ແລງມາຮອດ ມື້ແລງມາຮອດໃຫ້ ຄັນວ່າອ້າຍນ້ອຍມາຢູ່ກະພໍດີໄດ້ ໃຫ້ອ້າຍນ້ອຍ ອັນວ່າອ່ານໃຫ້ຟັງວ່າເພິ່ນຂຽນຫຍັງມາແດ່. ຢູ່ແຕ່ອ່ານນະ. ອ້າຍນ້ອຍອ່ານເປັນບໍ່? ເປັນ. ອ່ານເປັນເນາະ. ໂດຍ. ລູກເດ້ ຫຼານ ຫຼານບໍ່ອ່ານກໍໄດ້ດອກ ຫຼານນະ. ບໍ່ຕ້ອງອ່ານກໍໄດ້ຫຼານ ບໍ່ໃຫ້ຈັບນະ ບໍ່ໃຫ້ຈັບ ບໍ່ໃຫ້ຈັບ. ຫຼານອ່ານບໍ່ເປັນບໍ່? ຫຼານອ່ານເປັນຢູ່ ແຕ່ບໍ່ໃຫ້ຈັບນະ ແບບວ່າ ອັນນີ້ແບບວ່າທາງອ້າຍເພິ່ນແບບວ່າເພິ່ນເຈດຕະນາຢາກຊ່ອຍພໍ່ເຈົ້ານີ້ແຫຼະ. ໂອເຄ. ວ່າຊິມີຫຍັງພີ່ນ້ອງເນາະ ມີແຕ່ວ່າແຕ່ຕິດຕາມເບິ່ງນຳກັນ ຂອງຂວັນປີໃໝ່ລາວ ສົ່ງມາຈາກທາງໄກ. ດີໃຈນະ ໄປທ່ຽວແດ່ເນາະ. ດີໃຈໄດ້ກິນເຂົ້າ ນະ ດີໃຈໄດ້ເຂົ້າ. ເອົາ ກໍບາງເທື່ອກໍບໍ່ແມ່ນເຂົ້າກໍມີ ບາງເທື່ອເພິ່ນສົ່ງແນວອື່ນມາກໍມີ ພວກບໍ່ແມ່ນເງິນກໍມີ ບາງເທື່ອສົ່ງເກງໃນມາ ສົ່ງໂສ້ງນ້ອຍມາ ໄວ້ໃຫ້ອ້າຍນ້ອຍເດ້. ຊິໄປຮູ້ບໍ່ແມ່ນລະ? ເອົາ ອ້າຍນ້ອຍລາວກັບລຸ້ນດຽວກັນກັບອ້າຍລາວ. ຄິດວ່າລຸງຮູ້. ຮະ? ຄິດວ່າລຸງຮູ້. ລຸງກໍບໍ່ຮູ້ ຊິໄປຮູ້ ຄັນລຸງວ່າເງິນ ຄັນໄດ້ເງິນນີ້ ດີໃຈນະ ໄປທ່ຽວ ຊິໄດ້ເຂົ້າກິນ. ອັນເອົາ ອັນເອົາ ອັນເອົາ. ແມ່ນຫຍັງຊະນີ້? ກິນແລ້ວເຂົ້ານະ ຄືໜ້າຫ່ຽວແທ້? ຮະ? ຍັງ ຍັງ. ອໍ ເທີຍັງບໍ່ທັນກິນເຂົ້າຊ້ຳ. ຍັງບໍ່ທັນກິນເຂົ້າໝົດ. ຢູ່ນີ້ຫັ້ນໃດ? ໂດຍ. ໂອ້ ລຸງຜັດປາດຸກຢູ່ເຮືອນ ມັນຈັ່ງແຊບເລີຍ. ຢ່າປຸງ ຢ່າອູກອູກ. ລຸງຄືບໍ່ຕັກໃຫ້ຫຼານກິນ? ຮະ? ລຸງຄືບໍ່ຕັກໃຫ້ຫຼານ? ວ່າຊິຕັກມາຢູ່ ບັດລືມ ລືມລະ ລືມອີ່ຫຼີ ເວົ້າຈາກໃຈແລ້ວລືມ. ຄັນວ່າມັນເຫຼືອບໍ່ແລງນີ້ ລຸງຊິຕັກມາແດ່. ແຊບຢູ່ບໍ່ເຂົ້າປຸ້ນມື້ຄືນນີ້? ແຊບ. ແຊບບໍ່? ແຊບ. ກິນຈົນແໜ້ນທ້ອງຄືນ. ກິນຂອງເພັງເຕັກໆຕົວເອງເນາະ. ນຸ່ງເວົ້າທ້ອງ ບໍ່ແມ່ນທ້ອງ ຫ່ຽວແລ້ວເດ້ນີ້. ໂຊວານນີ້ກິນອີ່ມ ບໍ່ໄດ້ລົງມາ. ເວົ້າງ່າຍໆວ່າ ຄັນໄດ້ເປັນເງິນນີ້ມາ ໄດ້ຊື້ເຂົ້າໃຫ້ລູກກິນເນາະ. ໂດຍ. ຊ່ວງຫຼັງໆມານີ້ ອ້າຍນ້ອຍລາວກໍຂາຍໄກ່ຫຼຸບທຶນຕະຫຼອດເດ້ພີ່ນ້ອງເອີຍ ເພາະວ່າຂາດທຶນຕະຫຼອດ. ເພາະວ່າຫຍັງ? ເພາະວ່າທັງນີ້ທັງນັ້ນກໍຄືໄກ່ມັນຕາຍເລື້ອຍ ແລ້ວກໍເຂົາເຈົ້າກໍບໍ່ຄ່ອຍຊື້ນຳແດ່ ມີແຕ່ຄົວກິນ. ບາງມື້ຕາຍສີ່ຫ້າໂຕກໍແບ່ງກັນກິນ. ໄດ້ຫຍັງກິນຫຼາຍໂຕນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໃຜໄປຫາ? ນ້ອງ. ເຈົ້າໄປຫາເອງ? ໂດຍ. ໄປທາງສວນແລ້ວກໍຫາໜໍ່ໄມ້ເລີຍ. ໄປທາງຢູ່ໃສນະ? ບ່ອນສວນທີ່ຈ້າງເຂົາຕັດນັ້ນແຫຼະ. ຕິດກັບສວນເຂົາກໍແມ່ນ. ໂດຍ ໂດຍ ບໍ່ລະ ໂຕກິນຫຍັງແດ່ນາງ ແບບວ່າອັນນີ້ນີ້ ງູໂຕກິນບໍ່? ງູບໍ່ກິນ. ບໍ່ກິນ. ໜູ? ໜູກິນ. ໜູກິນເນາະ. ໂດຍ. ກົບເດ້? ກົບກໍກິນ. ກົບໄຖໄມ້ຫັ້ນນະ ກົບເຫຼົາໄມ້ນະ ກົບເຫຼົາໄມ້ເຮືອນນະ. ບໍ່ກິນ ຄືຮ້ອນແທ້. ເອົາກັນຈັກໃຫ້ຕາເນຍ. ຮະ ໂອ້ຍ ລາວບໍ່ຮູ້ ລາວບໍ່ຮູ້ບໍ່? ວ່າຫຼິ້ນກັບຄົນທາງນີ້ນີ້ບໍ່ຮູ້ ພີ່ນ້ອງເອີຍເນາະ. ຄືຮ້ອນນະ ຄື ເອົາ ກັນຈັກ ອັນນັ້ນແຕ່ກັນເລີຍ ບໍ່ໃຫ້ແຕ່ໃຈໃຫ້ຕາເນຍ. ໜູ ອີຫຍັງໜູ? ໜູກໍໜູເນາະ. ໜູກໍກະໄດ້ ໜູກໍກະໄດ້ ໜູກໍໄດ້. ເອົ້າ ບ້ານລຸງກໍເອີ້ນກົບ ນັ້ນກໍອັນນັ້ນກົບຄືກັນ ກົບໄຖໄມ້. ກົບໄຖໄມ້ ກະປອມອະ ຢູ່ນຳ ອັນສຽງດັງແອດແອດ ອະໄລ ຈັກໄຟຟ້ານະ. ເນາະ ກີລະວັງນະ ກົບລະວັງໄງເລີຍ. ເຊື່ອໃຫ້ນະ. ຫຼິ້ນກັບຄົນທາງນີ້ເພິ່ນບໍ່ຄ່ອຍຮູ້ ພີ່ນ້ອງເອີຍ. ການບໍ່ກິນໃຫ້ຊາວລາວລະກິນ. ເນາະ ຊາວລາວກໍຊິກິນເດ້. ເອົາກໍກົບຢູ່ນຳກໍກິນ ກົບ. ອໍ ອັນກົບຮ້ອງເອັບເອັບນັ້ນເນາະ. ໂດຍ ກົບຮ້ອງອົບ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 ເລີຍເນາະ. ໂດຍ ກິນເນາະ. ໂດຍ ຄັນກົບໄຖໄມ້ແອດແອດນະ ບໍ່ກິນບໍ່? ກິນບໍ່ ຊາວລາວວ່າ ກິນບໍ່ໄດ້ ກິນໄດ້ບໍ່ກິນ ເນາະ. ເມື່ອລາອັນປາເນື້ອເອົາຈາມ. ອ້າວ ລຸງກິນໄດ້ບໍ່? ລຸງຢາກກິນ ບໍ່? ລຸງບໍ່ກິນກົບນະ ລຸງບໍ່ກິນ ຢູ່ ລຸງບໍ່ກິນ. ອ້າວ ຫຼານກິນຂຽດ ກິນແບບຢາກກິນນີ້. ປ່ຽນອີກ. ຂຽດນະກິນ ກົບນະບໍ່ກິນ ກົບນະ. ອ້າວ ລຸງຢາກກິນຂຽດບໍ່? ກິນຂຽດ ກິນຢູ່. ໄປວ່າ ແກະລຸງຂຽດ ລຸງ ລຸງ ອຽນລຸງກໍກິນບໍ່? ອຽນນັ້ນກີ້ກິນ ແຕ່ວ່າຊຸມື້ນີ້ປ່ອຍແລ້ວ ບໍ່ໄດ້ກິນແລ້ວ. ເຮົາປ່ອຍອຽນນະ ມີຫຼາຍຢ່າງນະທີ່ບໍ່ໄດ້ກິນນະ ມີອຽນ ມີກະປູ. ເອົາ ກະປູລຸງກໍບໍ່ກິນນະ. ແຕ່ກີ້ກໍກິນກະປູ ກະປູນາເດ້. ໂດຍ ກະປູນາ ຄັນກະປູທະເລກໍກິນ ກະປູຫີນທີ່ແຕ່ກີ້ໄປຫາກໍກິນ. ໂດຍ ເອົ້າ ລຸງປ່ອຍກະປູນາ ລຸງບໍ່ໄດ້ປ່ອຍປູ. ອຽນ ຄັນອຽນນ້ຳທະເລກິນ. ກິນອຽນທະເລ. ອຽນນ້ຳຫ້ວຍເດ້? ອຽນນ້ຳຫ້ວຍບໍ່ກິນ. ເອົາ ເຮົາປ່ອຍເດ້. ໂດຍ ລຸງ ເອີຍ ກະປູ ກະປູຫີນເດ້? ຫອຍລຸງກໍບໍ່ກິນ ຫອຍຈູບຫາ. ເອົາ ເຮົາປ່ອຍເດ້ ຄືຫອຍສະຫຼາບເປັນຊາວສອນວ່ານີ້. ຫຼານກໍບໍ່ກິນຫອຍ ໂຕນັ້ນ ແຕ່ກີ້ນະກິນ ແຕ່ກີ້ນະ ແຕ່ຫອຍເຊີຣີລຸງກິນ. ນັ້ນນະ ຫອຍເຊີຣີ. ເອົາ ຫອຍໄຂ່ສີຊົມພູເດ້ ໄຂ່ສີບົວຫັ້ນ. ໂດຍ ໂອ້ ປາປັງ ຫອຍປັງລຸງກໍກິນ. ໂດຍ ເອົາ ຫອຍຈູບໆ ແລ້ວກິນບໍ່ໄດ້ ປ່ອຍແລ້ວ. ໂຕໃດຂອງເຮົາປ່ອຍກິນບໍ່ໄດ້ນະລຸງ. ແບບວ່າຂອງໂຕໃດເຮົາປ່ອຍເຮົາກິນບໍ່ກິນນະ. ແລ້ວແຕ່ຄົນ ບາງຄົນປ່ອຍນີ້ກໍກິນ ກິນຄືນກໍໄດ້ເນາະ ກິນຄືນກໍໄດ້. ແຕ່ວ່າຄືເຮົາ ເຮົາຖືເຮົາກໍບໍ່ກິນຊີ້ນະ. ໂດຍ ລຸງຄືປ່ອຍຫຍັງໃດລຸງກໍບໍ່ກິນ ປາກໍ ປາຫຍັງແດ່ລຸງບໍ່ກິນ? ປາໄນ ປາຫຍັງວະ ປາໄນບໍ່ນະ? ບໍ່ ປາຄໍ່ກິນ ປາ ຄືປາໄນນີ້ນະ ປາຫຍັງວະ? ປາໄນນີ້ເນາະ ປາໄນ. ປາໄນ ແຊບເບົາ ໃຫ້ແຊບເບົາ ແຊບເບົາ ບໍ່ແຊບເບົານີ້ລະແຊບປາໄນ. ປາໄນ ຈະປາໄນຄືກັນນັ້ນແຫຼະ ເນາະ ປາໄນແຫຼະ ປາໄນແຫຼະ. ປາໄນກໍບໍ່ໄດ້ກິນ ເພາະວ່າມື້ນັ້ນກໍມີວ່າຊິແກງ. ຮະ? ປາກັງ ກິນເບິດ ຢ່າງອື່ນ ປາອື່ນກິນເບິດເລີຍ. ນັບແຕ່ປາຊິວຂຶ້ນໄປ. ງູກິນນະລຸງ? ກິນ ບໍ່ກິນ ງູບໍ່ກິນ ລຸງ. ແຕ່ກີ້ນີ້ເຄີຍກິນ ປ່ອຍແລ້ວບໍ່ກິນ. ລຸງ ຫຼານຄິດວ່າ ເຕົ່ານີ້ ເຕົ່າຫຍັງຊີ້ນີ້ກິນບໍ່ກິນ ບໍ່ກິນຫຍັງນະ. ໃຜຊິໄປກິນ ເຕົ່າບໍ່ເຄີຍກິນນະ. ອາຈໍເດ້ ອາຈໍກິນບໍ່? ອາຈໍຄືແຕ່ກີ້ກິນ ແຕ່ກີ້ກິນ ແຕ່ດຽວນີ້ບໍ່ກິນ ດຽວນີ້ເຊົາແລ້ວລຸງ. ມັນບໍ່ມີຄົນເຮັດໃຫ້ກິນເນາະ. ບໍ່ແມ່ນ ມີຢູ່ ແຕ່ວ່າ ເຮົາບໍ່ຢາກ ບໍ່ກິນ ຄັນບໍ່ກິນນະ ຄັນບໍ່ກິນແລ້ວວັນນີ້ໄປຈົກ ເປັນໄຂ້ເດ້. ເປັນຫຍັງ? ຂອງລຸງຕົກ ສະຕັອບບໍ່? ບໍ່ ບໍ່ສະຕັອບດອກ. ຫຍັງນະ ຫາໜໍ່ໄມ້ມາຕົ້ມໄວ້. ໄປໃຫ້ ກະໜູເຂົ້າໄປ ฉัນຈະໄປ ໄປຫາໜໍ່ໄມ້ເດີ ນັ້ນລະເນາະ. ກະໜູເມື່ອຍ ກະຢູ່ກະ ລຸກນັ້ນລະເນາະ. ມີໃຜເຮັດເນາະ ຕ້ອງເຮັດເນາະ. ເອົາໄມ້ມາ ຂ້ອຍ ໄມ້ມາ ໄມ້ມາ ໄມ້ມາພີ້ ໄມ້ມາ. ໂອ້ ເນາະ ຊິເອົາໃຫ້ບໍ່ຂອງຂວັນນີ້ ຄືໃຫ້ດີແທ້ເຈົ້ານີ້. ໄປ ເອົາໄປສົ່ງພຸ້ນ ເວົ້າຢູ່. ເອົາຊ່ຳນີ້ພໍເດີ ບໍ່ຕ້ອງເອົາອີກເດີລູກເດີ. ບໍ່ລະ ບໍ່ເອົາລະ. ຮະ? ລ້ຽງບໍ່ກຸ້ມ ລ້ຽງບໍ່ກຸ້ມ ແລ້ວຊິກຸ້ມແບບນ້ອຍເຖົ້າ ບໍ່ມີຢູ່. ເອົາແວ່ນອັນ ມາໃຫ້ຫຼານໃສ່. ເອົາ ອັນເບິ່ງພີ່ນ້ອງເບິ່ງຫາ ນຶກວ່າໝາກຟັກ. ໂອ້ຍ ຮູ້ຈັກໝາກຟັກຢູ່ບໍ່? ບໍ່ຮູ້ ວ່າບໍ່ຮູ້ຈັກໝາກຟັກ. ກອງມີກັບອັນນັ້ນໄປໃສ? ໂຮງງານ. ມີແຕ່ວ່າມື້ນີ້ມາບອກເຈົ້າເດີ ມື້ແລງເດີ ຂອງຊິມາຮອດເດີ ມື້ແລງເດີ. ໃຫ້ຫຼານອ່ານແດ່. ຮະ? ກະຊ່ວງຄ່ຳໆມາແລ້ວ ຄັນວ່າມັນມາຮອດມື້ແລງກະ ຄັນສົມມຸດວ່າລຸງບໍ່ໄດ້ເຂົ້າມາກະເປັນມື້ເຊົ້າເນາະ ມື້ເຊົ້າ. ປ້າລຸງໃສ່ແວ່ນຕາຄືພະເອກ. ຮະ? ຄືພະເອກ. ກອງມີໄປເຝົ້າໂຮງງານບໍ່? ໂດຍ. ໄປກັບໃຜແດ່? ລ້ຽງ ລ້ຽງ ໃຈດີ ລ້ຽງໃຈດີ. ສຸຂີຢູ່ພຸ້ນບໍ່? ຄັນສຸຂີເຝົ້ານະ ກະຊອກກໍບໍ່ໄດ້ໄປ. ຂອງຝາກຈາກທາງໄກ ມື້ແລງມາຮອດ. ໂອ້ຍ ລຸງໃນຕາອ່ອນຢູ່ອ່ານ ແລງມາຮອດບໍ່ລະ? ໂດຍ ແຕ່ວ່າຄືເຈົ້ານີ້ມີພີ່ນ້ອງຈັກຄົນນະ? ແບບວ່າເອື້ອຍນ້ອງແບບແຕ່ງຈິງ ແມ່ແຕ່ງຈິງ ບໍ່ແມ່ນ ພີ່ນ້ອງພໍ່ດຽວແມ່ດຽວນະ. ສາມຄົນ. ສາມຄົນ? ໂດຍ. ເອົ້າ ແຕ່ເກົ້າຄົນຢູ່ພີ້ຄືເອົາລູກຫຼາຍແທ້ຫວາ? ແມ່ໂຕຄືໄດ້ລູກໜ້ອຍແທ້? ຈັກນຳລາວ. ສາມຄົນເອື້ອຍນ້ອງ. ມີແຕ່ ມີແມ່ຍິງໝົດເລີຍ? ໂດຍ. ຜູ້ຊາຍບໍ່ມີຈັກຄົນເລີຍ? ເວົ້າງ່າຍວ່າມີແຕ່ສາມຄົນເລີຍ? ໂດຍ. ອໍ ເອື້ອຍນະໄດ້ຜົວຢູ່ບ້ານສະກີ? ຜູ້ໜຶ່ງຢູ່ບ້ານເມືອງບິງ. ບ້ານເມືອງບິງ ບ້ານສະກີ. ເວົ້າງ່າຍກໍຄື ອັນນີ້ເປັນລູກພີ່ລູກນ້ອງກັນເນາະ? ໂດຍ. ກັບລູກຫຼານນີ້ຫຼາຍຄົນຢູ່? ໂດຍ. ເຈົ້ານີ້ ອາຍຸຈັກປີໃຫ້ເສຍຜົວ? ອາຍຸ 24 ປີດຽວນີ້. ອັນນັ້ນວ່າຈັກປີໂຕເສຍຜົວ? ບໍ່ຮູ້. ຮະ? ເປັນຫຍັງ ເປັນຫຍັງສາເຫດໂຕຄືຍັງບໍ່ຢາກເອົາເນາະ? ເນີ ຢາກໄດ້ເງິນ ຢາກລ້ຽງແມ່. ຖ້າເອົາຜົວແລ້ວກໍບໍ່ມີໃຜລ້ຽງແມ່. ເອົາຜົວມາຢູ່ເຮືອນໄດ້ຊະນາງ ບໍ່ໄດ້ບໍ່ລະ? ໄດ້ ແຕ່ວ່າຢູ່ເຮືອນດຽວກັນກະບໍ່ໄດ້ອີກ ຕ້ອງແຍກເຮືອນ. ຂະມັງເດ້ເນາະ. ຄືສາວກຸງມີ ຖ້າວ່າເອົາຜົວກະຕ້ອງແຍກເຮືອນຢູ່ ເຖິງວ່າເຮືອນໃຫຍ່ກະຢູ່ນຳກັນບໍ່ໄດ້. ບໍ່ ສົມມຸດວ່າ ຂໍໂທດນຳເນາະ. ໂດຍ. ສົມມຸດວ່າກົງມີຜົວ ແລະຜົວສ້າງເຮືອນສ້າງຊານແບບນີ້ ຢູ່ຫຼັງບັກໃຫຍ່ແຫຼະ ເອົາຕູ້ພໍ່ກັບຕູ້ແມ່ມາຢູ່ນຳໄດ້ບໍ່? ໄດ້ ໄດ້. ມັນແມ່ນໄດ້? ໂດຍ ຖ້າວ່າແຕ່ງກັນແລ້ວຢູ່ໄດ້. ບໍ່ ຄັນບໍ່ທັນໄດ້ແຕ່ງເດ້ຫະ? ບໍ່ໄດ້ ຢູ່ໄດ້ຄືກັນ ແຕ່ແບບວ່າສາວກົງມີຂຶ້ນເຮືອນບໍ່ໄດ້ເດ້. ບໍ່ ສົມມຸດເອົາຕູ້ພໍ່ຕູ້ແມ່ມາຂຶ້ນ ມາຢູ່ເຮືອນລາວເອງນີ້ ໄດ້ ໄດ້ເນາະ. ໂດຍ. ມາຢູ່ພີ້ນະໄດ້ເນາະ. ໂດຍ. ເອົາ ຄັນສົມມຸດວ່າຢູ່ເຮືອນໃຜເຮືອນມັນ ກໍມີແຕ່ວ່າເຮົາແຕ່ງກິນຢູ່ເຮືອນເຮົານີ້ ຕ້ອງໄປໃຫ້ເພິ່ນ ໂດຍ ດູແລເພິ່ນ. ເວລາເຈັບປ່ວຍ ເຈັບຫັ້ນເປັນຫັ້ນເປັນນີ້ມານີ້ ຄືບໍ່ທັນໄດ້ແຕ່ງນີ້ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ເຮືອນ. ຂະມັງເດ້ເນາະ ແມ່ນແຕ່ຈິງເນາະ. ກໍໄດ້ຍິນຫຼາຍໝ່ອງເວົ້າເດ້ພີ່ນ້ອງເອີຍ ແຕ່ວ່າສະເພາະຮີດຄົນນັ້ນເພິ່ນຖືຜີ. ໂດຍ. ນັ້ນນະເນາະ. ຄັນຖືແບບວ່າຖືພຸດຖືຄຣິດນີ້ບໍ່ເປັນຫຍັງເນາະ. ທຳບໍ່ເປັນຫຍັງ. ຖືທຳຖືພຸດບໍ່ເປັນຫຍັງ. ເພື່ອໃຫ້ຖືທຳຖືຜີ. ເພາະແຕ່ຈິງໜ້າຈະຖືພຸດເນາະ. ໂດຍ. ໜ້າຖືພຸດເນາະ. ຈັກຖືຫຍັງ ຍາມວຽກງານ ເຮົາບໍ່ໄດ້ຖືຫຍັງລຸງ ແບບນີ້ ເຊື່ອແບບນີ້. ກໍຖືຢູ່ຫັ້ນແຫຼະ ແຕ່ວ່າເວົ້າງ່າຍຄົນພຸດມັນກໍຖືແບບນີ້ແຫຼະ. ເວລາວັນສິນວັນພະກໍມີແຕ່ວ່າໄປວັດໄປວາ ແລ້ວກໍບໍ່ ບໍ່ເຄີຍໄປວັດ ບໍ່ເຫັນເຂົາ ລາວບໍ່ເຄີຍຂຶ້ນວັດ. ລາວບໍ່ ຍາມທີ່ ລາວບໍ່ເປັນ ກໍໄດ້ຈົວອັນ ຈົວມາ. ໝາຍຄວາມວ່າລາວກໍຕ້ອງຖືແຫຼະ ເພາະວ່າເມຍເກົ່າລາວຕາຍຢູ່ນີ້ ລາວຍັງມາຈ້ຳມານີ້ນະ. ໝາຍຄວາມວ່າລາວຕ້ອງຖືພຸດ. ລາວບໍ່ເຄີຍຂຶ້ນວັດເລີຍ. ເອົາ ບໍ່ຂຶ້ນໄດ້ ລາວບໍ່ມີເວລາຂຶ້ນເດ້. ແຕ່ລາວຢູ່ນຳເມຍລາວແຕ່ກ່ອນນັ້ນ ລາວກໍເຄີຍເຮັດບຸນຢູ່. ເຄີຍຂຶ້ນວັດຂຶ້ນວາຢູ່ ແຕ່ແບບວ່າດຽວນີ້ລາວບໍ່ມີເງິນບໍ່ມີຄຳ ເປັນຢູ່ໄກນະລາວ. ແມ່ນ ເວົ້າງ່າຍວ່າຄືມັນຫາເງິນຫາທອງມັນຍາກແຫຼະ ເພິ່ນ ແບບວ່າເຂົາອາຍ ແບບວ່າເວລາວຽກງານອີ່ຫຍັງ ແບບວ່າວັນສິນອີ່ຫຍັງຕ້ອງເຂົ້າວັດເນາະ. ບໍ່ເຂົ້າ ເຮົາກໍຕ້ອງຊື້ຂັນໝາກເບັງມາໄຫວ້ພະ ວັນສິນວັນພະຊີ້ນະ ເຮົາກໍຕ້ອງໄຫວ້ ສວດມົນ. ໂດຍ. ຈັ່ງຊິໄດ້ກໍຕ້ອງຈັກສອງຈົບສາມຈົບຊະ. ແຕ່ຄືລຸງນີ້ ໃນທີມງານເບິດເຮືອນກໍມີແຕ່ລຸງຜູ້ດຽວແຫຼະ. ແມ່ນ. ຄົນອື່ນເຂົາກໍບໍ່ໄດ້ໄຫວ້ ກໍບໍ່ໄດ້ໄຫວ້ພະໄຫວ້ເຈົ້າຫຍັງດອກ. ລຸງກໍຕ້ອງຮອດວັນສິນວັນພະ ລຸງກໍຕ້ອງສັ່ງຂັນໝາກເບັງມາໄຫວ້ພະ ດອກໄມ້ພວງມາໄລມາໄຫວ້. ຄືທາງເມຍຢູ່ບ້ານລາວ ລາວແບບວ່າລາວເຄັ່ງຄັດແດ່ນະ. ໂດຍ. ແບບວ່າເມຍຢູ່ບ້ານລາວ ລາວເຄັ່ງຄັດເລື່ອງສິນເລື່ອງທຳນີ້ແຫຼະ ເວົ້າງ່າຍໆຊະ. ເວົ້າງ່າຍລະວ່າລາວໃຫ້ເຮັດຊີ້ນະ ເຮົາເຄີຍເຮັດນຳລາວແຫຼະ ເຮົາກໍຕ້ອງເຮັດ. ແຕ່ວ່າມາໄກກໍຕາມ ມັນກໍຕ້ອງມີຫິ້ງພະຫິ້ງຫຍັງໃຫ້ນະ. ຄືລຸງບັດເຄີຍເຮັດແບບນັ້ນແຫຼະ ມາກະໄດ້ເຮັດຄືເກົ່າພີ່ນ້ອງເອີຍ. ແຕ່ທາງທີມງານກະຄືວ່າບຸນສະຫຼອນວ່າ ລຸງ ຝັນວ່າຜີປອບມາບີບຄໍ ໂອ້ຍ ພະບໍ່ໄຫວ້ຈັກເທື່ອເຈົ້າຂອງວ່າ ເນາະ ຜີປອບມາແຕ່ໃສບີບຄໍ ຜີປອບສອງໂຕເພິ່ນວ່າ ເພິ່ນຝັນໄດ້ມື້ວັນມື້ກ່ອນນັ້ນ ເຮົາວ່າ ປ່ວງຫຼາຍ ເຮົາກໍເລີຍວ່າ ກູນອນຫຼາຍຝັນຫຼາຍຕິນັ້ນວ່າເນາະ ຢ້ານຄຶດຫຼາຍນະລຸງ. ເອົ້າ ຄົນເຮົາມັນບໍ່ແມ່ນຄິດຫຼາຍດອກ ບາງເທື່ອແບບວ່າຄົນເຮົາມັນນອນຊຸມື້ ມັນກໍຕ້ອງຝັນໄປທົ່ວທີບທົ່ວແດນຢູ່ແລ້ວລະ ແມ່ນບໍ່ລະ? ສົມມຸດວ່າເຮົານອນ ມືເຮົາປະຢູ່ນີ້ ຝັນຫຼາຍຕະຫຼອດນະ ເຮົາປະຢູ່ເອິກ ບໍ່ກ່ຽວ ບໍ່ລຸງ ເຮົາຖືໄດ້ລຸງ ແມ່ນບໍ່? ຄັນປະເອົາໃນອົກນີ້ນະ ບາດເຮົາຢາກຕື່ນ ມັນຕື່ນບໍ່ໄດ້ເລີຍ ເຫັນຢ່າລຸງ ຕື່ນບໍ່ໄດ້ແລ້ວ ຕາຍັງຢາກນອນຢູ່ ຈົນໝູ່ປຸກ ຈົນມາດຸ ຈົນມາຕື່ນນະ. ມີແຕ່ວ່າລໍລຸ້ນເບິ່ງມື້ແລງເດີ. ໂດຍ. ຈັກຊິກ່ອງນ້ອຍກ່ອງໃຫຍ່ສ່ຳໃດ ຈະວ່າສ່ຳກະຕຸກນ້ຳນີ້ ຈັກເນາະ. ມາຮອດແລ້ວກະມາໃຫ້ພີ່ເລີຍເດີລຸງ. ຮະ? ເອົ້າ ຖ້າວ່າໃຫ້ຂ້ອຍໄປຫາປາຢູ່ ຊອນປາມາກະຕຸກນ້ຳ ສ່ຳກະຕຸກນ້ຳເລີຍ. ຂ້ອຍບໍ່ຮູ້ວ່າສ່ຳໃດ ຂ້ອຍຍັງບໍ່ຮູ້ ຂ້ອຍຍັງບໍ່ເຫັນຂອງຢູ່ເລີຍ. ກໍບໍ່ຮູ້ນະ. ບໍ່ເຫັນຄືກັນ. ວ່າຊິໄປຫາປາ ວ່າຊິໄປກິນປາ. ລຸງ ປາຢູ່ໃສ? ເຮືອນອັນວ່າອັນນີ້ ເຮືອນອັນວ່ານ້ອງນ້ຳ. ລຸງ ສົມມຸດວ່າຄັນໄດ້ເງິນ ມື້ອື່ນເຊົ້າເຮົາຊິແລ່ນໄປຊື້ເຂົ້າເລີຍ. ໂອ້ ຄັນໄດ້ເງິນນີ້ ມື້ອື່ນເຊົ້າໄປຊື້ເຂົ້າເລີຍບໍ່? ຢາກຂໍປ່ວຍ ໃຫ້ຜົວໄປຊື້ເຂົ້າກ່ອນ ຜົວຍັງເມືອສະຫວັນ. ຢາກໄດ້ເຂົ້າເນາະ. ມາໃຫ້ໄວ້ໃຫ້ລູກກິນເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຕາມນັ້ນແຫຼະ. ຄັນວ່ານັ້ນກໍມີແຕ່ວ່າ ຄັນມາແຕ່ເວັນນີ້ ລຸງຊິເອົາມາມອບໃຫ້ເດີ. ໂດຍ. ມາບອກກ່ອນ ຈັກຊິໄດ້ເທົ່າໃດ ຈັກຊິແມ່ນຫຍັງ. ຕົວນີ້ກໍໄດ້ ຕ້ອງມາລໍລຸ້ນເບິ່ງກັນອີກແນວໜຶ່ງນະ. ມັນເປີດມາ ເປັນກ້ອງເລີຍບໍ່ລຸງ? ນັດຟັນ ກໍຊະລຸງ ລຸງ ຖືກຈິງໆ ຖືກນັດຟັນແກ້ວຈິງໆ. ອ້າວ ຜູ້ໃຫຍ່ໃຈດີເພິ່ນສົ່ງມາເປັນກ່ອງ ຫຼືວ່າໂອນ? ບໍ່ຮູ້ ເພິ່ນສົ່ງມາ. ໂອນ ໂອນກໍຕ້ອງເງິນເນາະ. ອັນນີ້ເຂົາເວົ້າເປັນ ຊິຖາມວ່າເປັນກ່ອງຫຼືເປັນອີ່ຫຍັງ? ບໍ່ຮູ້ ລຸງບໍ່ຮູ້. ເພິ່ນສົ່ງມາ ເພິ່ນສົ່ງມາສາມມື້ແລ້ວ. ສາມມື້ແລ້ວລຸງຍັງບໍ່ເອົາອີກ. ອ້າວ ເພື່ອມັນມາຮອດເນາະ. ໂອ້ຍ ຕາລັກໝໍນີ້. ເພິ່ນ ຕັ້ງແຕ່ມື້ເພິ່ນສົ່ງໝູກໍມາບອກແມ່ເຈົ້າມື້ວານນີ້. ຕ່າງປະເທດບໍ່? ຢ້ານເພິ່ນ ຜູ້ໃຫຍ່ໃຈດີເພິ່ນສົ່ງໜ້າເຄື່ອງບິນບໍ່? ທາງເຄື່ອງບິນບໍ່? ຄ່າເຄື່ອງບິນ. ທາງເຄື່ອງບິນບໍ່? ບໍ່ ບໍ່ແມ່ນ ແບບວ່າຜູ້ໃຫຍ່ໃຈດີນະ ຢູ່ອາເມລິກາ ສົ່ງມາທາງເຄື່ອງບິນ ຫຼືທາງລົດ? ໂອ້ ທາງເຄື່ອງບິນ ທາງເຄື່ອງບິນລູກຫຼ້າ ທາງເຄື່ອງບິນ. ທາງເຄື່ອງຫັ້ນແຫຼະ. ລຸງຄືຢາກນອນຫາວ່າ ຕື່ນແຕ່ເຊົ້ານະ. ລຸງເຮັດຫຍັງມາຊ່ວຍ? ຮະ? ລຸງເຮັດຫຍັງມາຊ່ວຍ? ລຸງເຮັດກັບເຂົ້າ ລຸງຕົ້ມປາປົ່ນ ແລ້ວກໍຜັດພິກແກງປາດຸກ. ມື້ແລງລຸງວ່າຊິໄປກິນປາຢູ່ໃສ? ກິນປາຢູ່ເຮືອນແມ່ອາດຳ ເຮືອນສາວນ້ຳ ເຮືອນນ້ອງນ້ຳ. ເພາະວ່າເພິ່ນນັ້ນວ່າ ອັນນີ້ພີ່ນ້ອງເອີຍ ນ້ອງນ້ຳເພິ່ນຊິສູບປາວ່າຊັ້ນວ່າ ເພິ່ນ ທາງທີມງານຊື້ປາໄປເດ້. ໂດຍ. ເອົາ ຊື້ປາປ່ອຍຕະກີ້ນະ ທາງໝໍຈັນເພິ່ນຊື້ປາປ່ອຍ ເວລາເພິ່ນຊິຫາປາ ເພິ່ນກໍຕ້ອງຫາບອກທີມງານໄປກິນ ແຕ່ວ່າລຸງຊິເອົາເມືອກິນຢູ່ເຮືອນ. ບາງເທື່ອຊິເອົາມາກິນຢູ່ພີ້ກໍໄດ້. ມື້ນັ້ນນະລຸງ ມື້ນັ້ນນະວ່າ ທາງບ່າວບຸນ ອັນສາລະວັດເພິ່ນໄປຫາມາແຫຼະ ເພິ່ນມາແບ່ງໃຫ້ ລຸງກໍມາແກງກິນກັບພໍ່ຕູ້ຢູ່ເຮືອນພີ້. ໂດຍ. ລຸງ ເສື້ອກໍມີຊື່ນະ. ໜ່ວຍໃນ ແຕ່ວ່າໜ່ວຍໃນເຂົາໄດ້ເລີຍເຕົາອັນ ມີຫຍັງ? ໂອ້ຍ ດຽວລຸງວ່າຊິວ່າຫຼານເວົ້າລຸງອີກ. ແນວນັ້ນ ຊິໃຫ້ ເອົາ ທຸຈ້າປ້າລຸງຢູ່ ທຸຈ້າປ້າລຸງຢູ່ຫະ. ສະບາຍດີເດີ. ໂດຍ ສະບາຍດີ. ແຊບບໍ່ເຂົ້າປຸ້ນມື້ຄືນນີ້? ແຊບບໍ່ລູກ? ແອມບໍ່? ແອມ ແອມເນາະ ແອມແຮງເນາະ. ໂດຍ ໄປ ບໍ່ ໄປເຖີໂດຍ ໄປເຖີ ນີ້ ເປັນຕາເມື່ອຍເລີຍ. ເດີ ເຈາະແດ່ເດີ. ໂອ້ຍ ສາວຫຼ້າຫິວເຂົ້າແລ້ວເບິ່ງນີ້ເນາະ ໜ້າຊີດລົງຊີດລົງຫຼ້າເອີຍໂຕນະ. ໂຕຊິໄປກິນເຂົ້າບໍ່? ໂດຍ. ມີແຕ່ໜໍ່ໄມ້ນະກິນນະ. ໂດຍ. ກິນກັບໜໍ່ໄມ້ຢ່າງດຽວ. ໂດຍ. ຕຳອາຕຽວລະກິນເລີຍ. ໂດຍ. ບໍ່ແກງບໍ່? ບໍ່. ງ່ວງ ແຕ່ວ່າຕາປາກກິນຢູ່ໄປ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍມາບອກແມ່ນ້ອງຕິງກິງ ຕຽມໂຕຮັບໂຊກມື້ແລງ ມັນມາຮອດມື້ແລງພຸ້ນແຫຼະ ດຽວມື້ແລງຈັ່ງມາວ່າກັນອີກເທື່ອໜຶ່ງເດີ ວ່າເປັນຫຍັງ ບາງເທື່ອເວົ້າບໍ່ໄດ້ ບາງເທື່ອເອົາລົດໃຫຍ່ບໍ່ບຸນໄປແກ່ມາພຸ້ນ. ເດີໄປແກ່ ໂດຍ ລຸງເວົ້າບໍ່ເຊື່ອປານໃດລູກ. ເອົາແທ້ເນາະ ໂດຍ ເອົາລົດໃຫຍ່ ເອົາລົດໃຫຍ່ໄປແກ່ເອົາເລີຍມື້ແລງນີ້. ຄືຄິດ ຫຼານຄິດວ່າໜ້າຊິໄດ້. ໂອ້ຍ ບໍ່ຕ້ອງຄິດແລ້ວ ໄປ ໂອເຄ ພີ່ນ້ອງເຮົາ ສະບາຍດີເດີພີ່ນ້ອງເດີ ໂດຍ ມື້ແລງພໍ້ກັນເນາະ ໂດຍ ຄັນບໍ່ແມ່ນມື້ແລງກໍມື້ອື່ນຊະ ແຕ່ມື້ແລງຊິມາຢູ່ດອກ ຢ້ານວ່າເຈົ້າຄອງຫັ້ນນະ ຢ້ານເຈົ້ານອນບໍ່ຫຼັບ ບໍ່ແມ່ນຫຍັງດອກ ຂ້ອຍຢ້ານເຈົ້ານອນບໍ່ຫຼັບ. ນອນບໍ່ຫຼັບແທ້ ຄັນໄດ້ແຮງນອນບໍ່ຫຼັບອີກ. ລຸງ ນອນບໍ່ຫຼັບແທ້ ຢາກໄດ້ເຂົ້າ. ໄປເຊັນເອົາກວ່າຢູ່ບ້ານດົງຫັ້ນແຫຼະ ໂອ້ຍເນາະ ຂະມັງນຳໄດ້ຂ້ອຍ.